ຄ່າດອງ 100 ລ້ານ ພໍແຕ່ງບໍ່ພໍ່ຕູ້? ໂອ້ 200 ລ້ານຂ້ອຍກໍຍັງແຕ່ງ. ແລ້ວນະ ມີພໍແລ້ວ ບໍ່ຕ້ອງຫຍອກ ຫຍອກແລ້ວຜິດກົດຈະລາຈອນນະ. ຂ້ອຍຢາກໄດ້ ໃຫ້ເຂົາຖືກໄດ້ ຊື້ເລກ ເຂົາກໍຖືກ ເຂົາມານຳມາເອົາເງິນຄືນລະ. ຖາມແລ້ວເດ້ ມີຜົວແລ້ວບໍ່? ບໍ່ທັນໄດ້ມີຕິ? ມີຜົວແລ້ວ ຕົວະຕິມີແລ້ວບໍ່? ຫຍອກຊື່ນະ ບໍ່ໄດ້ມັກ ທັນມີບໍ່? ແໝ່ ໂສດບໍ່? ໂອ້ຍ ແຕ່ວ່າລາວໂສດບໍ່? ນັ້ນແຫຼະ ຂ້ອຍບໍ່ຢາກເວົ້າ. ຂ້ອຍບໍ່ເຄີຍເຫັນຄົນຂີ້ຕົວະແບບນີ້ຈັກເທື່ອ ຂ້ອຍຫຍອກຜູ້ຍິງ. ໂສດບໍ່ ຫຼືມີຜົວແລ້ວລາວວ່າ? ໂສດ ໂສດ. ຕະກີ້ເຫັນວ່າຂ້ອຍມີຜົວແລ້ວ. ເອົາແຫຼະ ແມ່ນບໍ່ວ່າ ຄົນຫຼາຍແນວຄິດ ບໍ່ແມ່ນຄົນອັນນັ້ນ ຄົນຫຼາຍແນວຄິດ. ໂອ້ຍ ຄົນສວຍ ຕັ້ງເປັນອັນນີ້ທຸກຄົນນະ ຄົນສວຍໃຈດຳ. ຄົນສວຍໃຈດຳ. ເຈົ້າຂາຍແລ້ວເຈົ້າຈະເປັນແມ່ເອງບໍ່? ຖ້າວ່າເລກອັນນີ້ນະ ມັນມີແມ່ຕ່າງຫາກ ມີແມ່ໃຫຍ່. ເອົາ ເຈົ້າເປັນແມ່ກໍໄດ້ ຄັນເຈົ້າມີເງິນຫຼາຍ. ຢ້ານນະ ບໍ່ມີເງິນນີ້ແຫຼະ. ງາມຢູ່ບໍ່? ຂ້ອຍວ່າຈະເປັນແມ່. ຮະ? ພໍ່ເຖົ້າ ງາມຖືກໃຈຢູ່ບໍ່ ຜູ້ສາວ? ຄັນໄດ້ສ່ຳນີ້ນີ້ບໍ່ໃຫ້ເຮັດຮອດໄຮ່ຮອດນາ. ບໍ່ ເຂົາກໍບໍ່ໃຫ້ໜຶ້ງ ເຂົາກໍບໍ່ໃຫ້ໜຶ້ງເລີຍ. ເອີ ໃຫ້ເບິ່ງແຕ່ເຮືອນແຕ່ຊານຢູ່ເຮືອນ ຄັນມັນໄດ້ຫວາ. ອັນເປັນໄປບໍ່ໄດ້ດອກເນາະ. ມາ ໄປເອົາເລກ ເອົາເລກຫຍັງ? ຫຍອກລາວຫຼາຍຈັກໜ້ອຍລາວຮ້າຍ ບໍ່ຖືກເລກ. ຮະ? ຮະ? ເອົາເລກຫຍັງ? ເວົ້າດັງໆ ດີກວ່າ. ຮະ? ອ້າວ ເລກ ເຈົ້າຄືເວົ້າດັງ? ເລກຫຍັງ ບອກ FC ແດ່. ເສືອ ເສືອເດີ ເສືອ. ພໍ່ມັກເສືອ ພໍ່ມັກເສືອ ຂ້ອຍມັກເສືອເດີ. ຂ້ອຍຄົນໃຈເສືອຢູ່ແລ້ວ. ໂດຍ ຕ້ອງຊື້ເສືອ. ງາມຢູ່ບໍ່ ສາວຂາຍເລກ ຖືກໃຈຢູ່ບໍ່? ສຸດແລ້ວ. ງາມກວ່ານີ້ບໍ່ມີ ຢາກຫາຍາກນະ ງາມກວ່ານີ້ເນາະ. ງາມກວ່ານີ້ມັນກໍຫາຍາກແລ້ວເວີຍ. ແຕ່ເມຍພໍ່ກໍຍັງບໍ່ງາມເທົ່ານີ້ 13 ປີ. ຢ້ານວ່າບໍ່ງາມສ່ຳຜູ້ຢູ່ເຮືອນຢູ່. ໂອ້ຍ ໃຫຍ່ແລ້ວ ເຖົ້າແລ້ວເວີຍ ພໍ່ບໍ່ມັກ. ເອົາອີກແລ້ວ ພໍ່ຫາ 13 ປີ 13 ປີ. ເອົາ ອັນນີ້ລາວເທົ່າໃດ? 16 16 17 ແລ້ວເນາະ. 17 ຍັງບໍ່ທັນເປັນ ຢາກຢູ່ເປັນເທົ່າໃດ ເຫັນຢອກສາວເລີຍ. ເອົາປ່ອງເທົ່າໃດຫັ້ນ? ເບິ່ງ ເອົາປ່ອງເທົ່າໃດ? ແລ້ວແຕ່ເຈົ້ານະ. ປ່ອງເສືອ ເສືອມີສາມປ່ອງ ເສືອມີສາມປ່ອງ. ເຈົ້າຢູ່ບ້ານນີ້ບໍ່ເຈົ້ານະ? ຢູ່ບ້ານໃດເຈົ້ານະ? ບ້ານວົງວິໄລ ວົງວິໄລ. ໂອ້ ສາວວົງວິໄລ. ເຈົ້າບໍ່ຢ້ານເຂົາຈັບບໍ່? ຂາຍຖືກກົດໝາຍແລ້ວບໍ່ຢ້ານດອກ. ຂາຍເລກຖືກກົດໝາຍ. ເຈົ້າຫານໃຫ້ພໍ່ໄປສາມປ່ອງ ເອົາເສືອໃຫຍ່ຫັ້ນຫຼາຍກວ່າໝູ່. ສາມປ່ອງ ເສືອໃຫຍ່ ເສືອນ້ອຍແດ່ບໍ່? ມີເສືອໃຫຍ່ ເສືອນ້ອຍ. ສາມເສືອພຸ້ນນະ. ສາມເສືອບໍ່? ເອີ ອໍ ສາມປ່ອງ ສາມເສືອ. ໂດຍ ເສືອໃຫຍ່ ເສືອກາງ ເສືອນ້ອຍ. ໂດຍ ລູກຫຼ້າມັນເດ້. ລູກຫຼ້າ. ເຈົ້າຫານໃສ່ໂລດສາມປ່ອງ ຄືເທົ່າໃດກໍ ຫ້າ ສີ່ ເປັນສາມຫ້າ ເປັນ 15 ຍັງເຫຼືອ 5000. ເອົາເສືອໃຫຍ່ນີ້ຫຼາຍກວ່ານີ້ ຍັງ 5000 ເດ້. ເອົາໃຫ້ມັນໝົດ ຫ້າສີ່ 20 ບໍ່ ແມ່ນເດ້ເນາະ. ແຕ່ອັນນີ້ມີສາມປ່ອງ ຫັ້ນ ກໍ ຊື້ເລກນຳສາວເຊໂປນມື້ນີ້ ຍັງ 5000 5000 ໄດ້ ສາວຜູ້ໄທເຊໂປນ. ສາມໂຕກໍໄດ້ ເຈົ້າເຮັດໃຫ້ເລີຍ ເຈົ້າຊື້ໃຫ້ເລີຍ ເຈົ້າຊື້ໃຫ້ຂ້ອຍເລີຍ. ມັນຍາກຫຼາຍ ບາງເທື່ອ ຄັນຖືກຊິໃຫ້ຕິບລາວຢູ່ບໍ່? ບໍ່ໄດ້ໃຫ້ຕິບ ລາວມາແຕ່ງເລີຍນະ. ມາແຕ່ງເລີຍ ຂ້ອຍຢູ່ເຮືອນເລີຍ ຄັນຖືກມາແຕ່ງເລີຍ. ຢາກແຕ່ງ ຊື່ເຈົ້າໄດ້ແລ້ວ. ໂອ້ ໄກ່ນ້ອຍ. ຮະ? ຊື່ໄກ່ນ້ອຍ. ຊື່ລາວຫວາ? ເອີ ໄກ່ນ້ອຍ ເອີ ຄັນໄກ່ນ້ອຍ. ອໍ ຊື່ໄກ່ນ້ອຍ. ຊື່ລັດຕະນາຊິມາ ຊື່ຕະຫຼອດ ຊື່ນຳຄົນງາມ ມາເດີ. ເອີ ເຮັງ ໆ ຂ້ອຍນີ້ຢູ່ບ້ານຫ້ວຍອຶ່ງລືງນີ້. ຄັນຖືກຊິໃຫ້ຕິບຢູ່ດອກ. ຊິໃຫ້ດອກ. ຂ້ອຍຊິແບ່ງກັນກັບປະຕູ. ເອີ ແບ່ງກັນແຫຼະ ເພາະວ່າສອງອ້າຍນ້ອງ ສອງພໍ່ລູກເຮົານີ້ ມັນອັນລົງເຮືອລຳດຽວກັນເດ້ ໂຊກຊະຕາອັນດຽວກັນ. ຍິ້ມຫວານນີ້ ເອົາຊື້ຊ່ອຍລາວອີກກໍໄດ້ມາ. ໂອ້ຍ ເມື່ອນະເຮີ້ຍ. ເອົາຈັກ ຢາກຈະໂດຍ ເອົາຈັກ 20 ພັນໄໝ? ຮະ? ເອົາຈັກ 20 ພັນ ເອົາອີກ 20 ພັນ ເບິ່ງຊິເອົາເງິນໃຫ້. ເອົາເລກຫຍັງເຈົ້າມັກ? ເລກຫຍັງເອົາ ເຜື່ອໄວ້ ບາງເທື່ອເຮັງ. ເອົາເລກຫຍັງອີກລະ? ບໍ່ເອົາເລກສາມໂຕ ສີ່ໂຕ ບໍ່ເອົາເລກອັນນັ້ນບໍ່ ຫຼາຍໆໂຕນຳບໍ່? ເອົາເລກຫົກໂຕນຳເປັນຫຍັງ? ຖືກໄດ້ຫຼາຍຮ້ອຍລ້ານໂລດນີ້. ຫົກໂຕ. ເອີ ເອົາເລກຫົກໂຕໂລດ. ເຈົ້າ ມັນ ນີວັນຍັງ 20 ພັນ ກະວ່າຫຼັກຫຍັງ ເປັນຜູ້ຍິງໄປໃສ່ຫຼັກໜຶ່ງ ຫຼັກຜູ້ຊາຍເດ້ ຫຼັກຜູ້ຊາຍ ເກົ້າ ຜູ້ຊາຍໝົດ ຜູ້ຍິງຕ້ອງສອງ ສີ່ ຫົກ ແປດ 10 ເອົາ ຈັບເງິນນີ້ ໂອ້ຍ ບໍ່ໄດ້ໂອ້ຍເດ້ ນີ້ຄືການລົງທຶນ ລົງທຶນ ບາງເທື່ອຖືກ 400 ຫຼື 800 ຈະມີເງິນແຕ່ງເມຍເລີຍນີ້ ຂ້ອຍຊິແຕ່ງເມຍໃຫ້ເຈົ້າເລີຍ ຢ່າຟ້າວ ຢ່າຟ້າວ ສັດນ້ຳຫຼືສັດບົກ ເອົາເລກຫົກໂຕນຳແມ່ ເອົາເລກຫົກໂຕກ່ອນ ເອົາເລກຫົກໂຕເລີຍ ມີບໍ່ ມີແຫຼະ ເລກຫຍັງ ຊິເອົາເລກຫຍັງ ສຸມມົວບໍ່ ຮະ ສຸມມົວເລີຍບໍ່ ຫຼືວ່າເຈົ້າຊິອ່ານໃຫ້ເຮົາຈົດ ເອົາເລກອັນນັ້ນກໍໄດ້ ເລກຊິງໄປ ອ້າວ ກໍ ເລກຊິງເນາະ ເອົາ ບໍ່ວ່າເລກຊິງແຫຼະ ເຈົ້າກົດຢູ່ອັນນັ້ນ ກົດໃຫ້ມັນເປັນເລກຫົກໂຕໄດ້ບໍ່ ໄດ້ແຫຼະ ຄື ເອົາປອກລະ 2000 ກໍໄດ້ໄປ ເຈົ້າກົດໃຫ້ເປັນປອກ 2000 ໃຫ້ຢູ່ໃນ 20 ພັນນະ ມັນກໍເຫຼືອ ມັນບໍ່ເຫຼືອດອກ ໃຫ້ລາວກົດສະຫຼັບໄປສະຫຼັບມາເທົ່ານັ້ນລະ ເລກຫົກໂຕນະ ຮະ ຄັນເຮົາຊິກົດແຫຼະ ຂອງເຮົານະ ມັນກົດໄດ້ແຕ່ວ່າ ທ້າຍ 05 45 85 ເທື່ອລະໃບ ມັນອອກເປັນເທື່ອລະໃບ ເທື່ອລະໃບບໍ່? ແມ່ນ ຖ້າວ່າເຈົ້າຊິເອົາ 05 10 ພັນ ກໍໄດ້ແຕ່ 05 10 ພັນ ເຈົ້າກໍເອົາຕື່ມອີກ 45 10 ພັນ 85 10 ພັນ ເພາະວ່າເຄື່ອງເຮົາມັນກົດບໍ່ໄດ້ແບບລວມກັນເລີຍ ອໍ ເປັນແຕ່ບາງເຄື່ອງ ຄັນກົດເທື່ອລະໃບລະໄດ້ເນາະ ແມ່ນ ກົດເທື່ອລະໃບກໍໄດ້ ເອົາ 05 45 5 ອັນ 05 45 85 ໃຫ້ມັນເປັນຫົກໂຕ ໄດ້ບໍ່? ມັນອອກບໍ່? ໄດ້ ເບິ່ງນຳກໍບໍ່ທັນ ລາວຍິ້ມໃຫ້ເຈົ້າຕ້ອງເຮັງໂລດເດ້ ເຮັດປອກເທົ່າໃດໂຕນີ້? ປອກລະພັນ ປອກລະພັນ ໂອ້ ມັນອອກແບບນີ້ເລີຍແມ່ນບໍ່? ແມ່ນ ຍັງບໍ່ໃຊ່ປອກ 2000 ໄດ້ໜ້ອຍໂພດ ປອກລະພັນ ຜູ້ທີ່ເປັນຈັກພັນຫັ້ນນະ? ຜູ້ທີ່ເປັນ 30 ຜູ້ທີ່ເປັນ 30 ອໍ ມັນອອກປອກລະພັນເນາະ ໂອ້ຍ ເອົາເງິນໃຫ້ 20 ພັນ ໄປກົດຮອດ 30 ບໍ່ ຫຼືວ່າເຈົ້າຊິເອົາອີກບໍ່ພໍ່ຕູ້? ບໍ່ ບໍ່ ພໍແລ້ວ ພໍແລ້ວ ໂອ້ຍ ຄັນຖືກນີ້ເຮັດໃດ ຂ້ອຍຊິແຕ່ງເມຍເຈົ້າເລີຍເດີ ແຕ່ງເລີຍ 400 ລ້ານເນາະ ຄັນຖືກແມ່ນບໍ່? ມັນ ໃຫ້ເຮົາໃບ 50 ປອກລະພັນໝົດບໍ່ນະ? ແມ່ນ ໂອ້ ຖືກກໍ 400 ລ້ານເນາະ ແມ່ນ 400 ລ້ານນີ້ຂ້ອຍຊິແຕ່ງເມຍ ຊ່ອຍເຈົ້າແຕ່ງເມຍ ມາແຕ່ງເລີຍນະ ນີ້ເລີຍນະ ສ່ຳບໍ່ເກີນ 100 ລ້ານເດີ ເຈົ້າໄກ່ນ້ອຍ ຂ້ອຍຊິຊ່ອຍເຈົ້າ 100 ລ້ານເດີ ພໍ່ຕູ້ ຄັນຖືກ 400 ລ້ານແລ້ວຂ້ອຍຊິຊ່ອຍເຈົ້າ 100 ລ້ານເດີ ເພາະຂ້ອຍອອກທຶນເດ້ນີ້ ຂ້ອຍຊິຊ່ອຍເຈົ້າແຕ່ງເມຍ 100 ລ້ານ ອາຍຸ 13 ປີ ລາວເປັນໂສດໄດ໋ແມ່ນບໍ່? ສາວໄກ່ ໂສດ ລາວເປັນໂສດເດ້ ເມຍປະລາວ ໂສດ ໂອ້ຍ ລາວຄວາມດຸໝັ່ນ ເມຍປະລາວ ໂສດແຕ່ບໍ່ສົດ ຮະ ໂສດແຕ່ບໍ່ສົດ ບໍ່ວ່າສົດຕິ ບໍ່ເຊື່ອ ຊື່ໄກ່ນ້ອຍເນາະ ໄກ່ນ້ອຍ ໄກ່ນ້ອຍ ເອົາ ບ້ານວົງວິໄລ ຜິດກົດໝາຍ ຈະເປັນຫຍັງ ຍັງເຂົ້າໂຮງຮຽນບໍ່? ເຂົ້າມາຢູ່ ກຳລັງຊິຂຶ້ນ ມ.7 ຊິຂຶ້ນ ມ.7 ອໍ ໄດ້ບໍ່ເສັງປີນີ້? ໄດ້ເກຣດໃດ? ບໍ່ຮູ້ເດ້ ຮູ້ແຕ່ຜ່ານ ອໍ ຮູ້ແຕ່ວ່າຜ່ານເນາະ ໂອ້ ເປັນຫຍັງບໍ່ຮູ້? ຊາ ຂ້ອຍຮຽນແຕ່ກີ້ຂ້ອຍຄືຮູ້ ຮູ້ໂລດນະ ຜູ້ໃດໄດ້ເກຣດໃດເກຣດໃດ ລາວບໍ່ຢາກບອກ ມື້ອື່ນເນາະ ບັດເຮົາອອກມາຕໍ່ຢາແລ້ວ ເຮົາມາ ມື້ໃດເຮົາໄດ້ອອກມາຕໍ່ຢາ ເຮົາມາອຸດໜູນລາວອີກເນາະ ຊື້ເລກຊ່ວຍລາວເນາະ ບາງເທື່ອເຮັງນຳລາວເດ້ ເດີ ຄັນຖືກ 400 ລ້ານ ຂ້ອຍຊິໃຫ້ເຈົ້າ 10 ລ້ານເດີ ຄ່າຕິບ ໂອ້ ຄືໃຫ້ຫຼາຍແທ້ ໂອ້ຍ ໃຫ້ຫຼາຍໂລດແລ້ວຜູ້ສາວ ເຈົ້າຊື້ໃຈຜູ້ສາວ ເຈົ້າຊື້ຫຼາຍໆໂລດແມ້ ຜູ້ສາວຈັ່ງມັກ ໂອ້ຍ ພໍ່ຕູ້ ບໍ່ຍາກ ບໍ່ຍາກ ຄັນແມ່ນມີເງິນນະ ແຕ່ງເຂົາ ເອົາໜ້ອຍກວ່ານີ້ກໍໄດ້ ເອົາຂີ້ຮ້າຍກວ່ານີ້ກໍໄດ້ ແມ່ນບໍ່? ເອົ້າ ຂອງຜ່ານມາຂ້ອຍກໍເຄີຍເອົາແຫຼະ ອັນນີ້ເວົ້າຫຍອກຊື່ເດີ ສົມມຸດວ່າ ສົມມຸດຖືກເລກນີ້ 100 ລ້ານ ຄ່າດອງ 100 ລ້ານ ພໍແຕ່ງບໍ່ພໍ່ຕູ້? ໂອ້ 200 ລ້ານຂ້ອຍກໍຍັງແຕ່ງ ອໍ 200 ລ້ານກໍຍັງແຕ່ງບໍ່? 200 ລ້ານລາວກໍບໍ່ເອົາຂ້ອຍດອກ ຄົນແບບ ເບິ່ງແຕ່ຕາກໍຮູ້ ໄປທາງໃໝ່ ໝູ່ຫຍອກກັນ ຮະ ຫຼິ້ນໄປທາງໃໝ່ ຢ່າ ລາວພິມເລກໃຫ້ສົ່ງໃຫ້ລູກຄ້າ ບໍ່ຍອມ ມາຂາຍຊຸມື້ບໍ່ຢູ່ນີ້ນະ? ແມ່ນ ຂາຍຊຸມື້ເລີຍ ອໍ ຂາຍຊຸມື້ເລີຍເນາະ. ຄືວ່າປາກົດເຫັນຢູ່ໄດ໋ ແມ່ນແລ້ວລາວຕັ້ງ ລາວມັກຕັ້ງຢູ່ນີ້. ລາວບໍ່ໄດ້ຢູ່ບ້ານນີ້ໃດ. ຮະ? ລາວບໍ່ໄດ້ຢູ່ບ້ານນີ້ໃດ. ບໍ່ ຄືປາກົດເຫັນຢູ່ນະ ເຈົ້າຕັ້ງຢູ່ ຈະມາແຕ່ເຮືອນ ເຈົ້າມັກຕັ້ງຢູ່ນີ້ເນາະ. ມັກຕັ້ງຢູ່ນີ້. ສາວໝວດເຈັດ ປີຊິມານີ້ ສາວວົງວິໄລ ເຊໂປນ. ສ່ວນຫຼາຍຢາກງາມເດ້ ສາວເຊໂປນ ພີ່ນ້ອງເອີຍເນາະ. ອາຍຸ 17 ປີ ຮຽນກຳລັງຊິຮອດ ມ.7 ຂາວ ມີແຕ່ຜູ້ຂາວ ໆ. ມາຂໍກັບເຈົ້າ ມາປັບໂລດແຫຼະ. ຕາຍແລ້ວເກີດໃໝ່ໃຫ້ຫຼໍ່ໆເລີຍເນາະ. ຕາຍມື້ນີ້ຂ້ອຍ ບໍ່ຫຼໍ່ ມື້ອື່ນເກີດ. ຕ້ອງຫຼໍ່ອີກໄດ໋ເນາະ ພໍ່ຕູ້. ແນວມັນແຫຼະເກີດໃໝ່. ຄັນເຈົ້າບໍ່ຫຼໍ່ກໍໂອ້ຍ ແລ້ວຊາດເບິດສິດອີກແລ້ວ. ຕ້ອງຫຼໍ່ໄດ໋ ແລ້ວກໍລວຍພ້ອມໄດ໋. ທັງຫຼໍ່ທັງລວຍ. ເອີ ທັງຫຼໍ່ທັງລວຍໄດ໋. ກິນເມຍກໍບໍ່ໄດ້ເນາະ ເຂົາບອກຄວາມຫຼໍ່ກິນບໍ່ໄດ້ ເຂົາວ່າ. ຕ້ອງຫຼໍ່ຕ້ອງລວຍເດ້ເນາະ ສະໄໝນີ້. ຂີ້ຮ້າຍ ຫຼໍ່ແລ້ວລາວບໍ່ລວຍນີ້ກໍຫ້ວຍ. ຄືຂ້ອຍເບິ່ງໃນຕິກຕັອກ ຄົນຕ່າງປະເທດເອົາຜົວ. ຮະ ເຈົ້າເຫັນລາວໃນຕິກຕັອກບໍ່? ບໍ່ແມ່ນ. ເອີ. ຄົນຕ່າງປະເທດເອົາຜົວນະ ຄົນງາມໆ ຜູ້ສາວນະ ໄປເອົາຄົນແມ່ນຫຍັງ ຜົວມັນ. ເອີ ເຂົາຈົນອອກຕິກຕັອກ. ເອົາຜົວຄົນຂີ້ຮ້າຍບໍ່? ເຂົາຫຼໍ່ສ່ຳພໍ່ຕູ້ໃຄແນ່ເນາະ. ເປັນຫຍັງຄົນເອີ້ນວ່າ ເອີຍ ຄົນພິການນະ. ໂດຍ. ເຮົາວ່າແນວໃດມັນຈະໄປເອົາແນວນີ້ ໂອ້ ວາສະໜາເຂົາເນາະ. ວາສະໜາ ແມ່ນແລ້ວ. ຢູ່ທີ່ຕະຫຼາດເມືອງເຊໂປນຕອນນີ້. ຖະໜັດຂະໜາດຫຼິ້ນໃນໂທລະສັບເນາະ. ໂອ້ ອາຊີບແມ່ຄ້າ. ຂ້ອຍຍອມເຂົາແມ່ຍິງ. ສົ່ງເລີຍ ເຮົາຕ້ອງຈົດ. ໂດຍ ອໍ ຕ້ອງສົ່ງເລກຜ່ານດິຈິຕອນນີ້ເນາະ ຜ່ານລະບົບດິຈິຕອນ ຜ່ານມືຖື ແມ່ໃຫຍ່ກໍຢູ່ ສະມາດໂຟນ. ຄືແບບຄັນຖືກເລກອັນນີ້ນະ ແມ່ເຮົາຢູ່ເຊໂປນ ແລ້ວເອົາຢູ່ທະນາຄານ. ອໍ ຖາມລາວແດ່ ເອົາຢູ່ທະນາຄານໃດວະ? ເອີ ແມ່ນໆ. ເອົາຢູ່ທະນາຄານໃດ ຖາມລາວເດີພໍ່ຕູ້. ທະນາຄານນີ້ ທະນາຄານນີ້ ທະນາຄານພັດທະນາ. ອໍ ພັດທະນາລາວນີ້ເນາະ. ທະນາຄານກະສິກຳເມືອງເຊໂປນ. ໂດຍ. ບ່ອນຂ້ອຍຮັບເງິນເດືອນນະຢູ່ຫັ້ນ. ຄັນຊຸມຂ້ອຍຖືກ ຄັນຊຸມຂ້ອຍຖືກ 400 ລ້ານ ແລ້ວຈະໄປຮັບນຳເລີຍເດີມື້ອື່ນ. ໄດ້. ຊິໃຫ້ເລີຍຕິບ 10 ລ້ານ ໃຫ້ FC ເປັນພະຍານເລີຍນີ້ 10 ລ້ານຊິໃຫ້ລາວ ແລ້ວຊິແຕ່ງເມຍໃຫ້ພໍ່ຕູ້ເປັນແກັບ 100 ລ້ານ ສ່ວນບ່າວລັດຊິເອົາ 200 ປາຍລ້ານ. ບໍ່ແມ່ນແຕ່ງເຈົ້າດອກ. ຂໍໃຫ້ເຮັງໆ ເຮັງໆ ເຮັງໆເດີພີ່ນ້ອງເດີ. ໃຫ້ພໍ່ເຮັງ ໃຫ້ພໍ່ເຮັງ ພໍຊິໄດ້ເມຍໃໝ່ ພໍປະເມຍ ເມຍປະໃໝ່ນີ້. ເມຍລາວປະ ຄວາມຫຼໍ່ ຫຼໍ່ປານນີ້ເມຍຍັງປະ ເຈົ້າຄິດເບິ່ງລາວຫະ. ບໍ່ແມ່ນ ຮະ ບໍ່ແມ່ນລາວປະເມຍລາວ. ອໍ ເມຍປະລາວໃດ໋ ເມຍປະໄປເອົາຜົວໃໝ່ ເມຍລາວໄປເອົາຜົວໃໝ່ແລ້ວ. 3 ປີ ເອົາ ຢູ່ນຳກັນຈົນ 4-5 ປີແລ້ວ ອາຍຸ 17 18 ແລ້ວ ໄດ້ລູກໜຶ່ງ. ພໍ່ຕູ້ ລາວຕັ້ງງາມອີ່ຫຼີເນາະ. ງາມສ່ຳບໍ່ນ້ອງອ້ອຍ? ເມຍເກົ່າລາວໄດ້ຊື່ນ້ອງອ້ອຍອະ. ແມ່ນແຫຼະ ຊື່ອ້ອຍ ເມຍເກົ່າລາວ ກໍອາຍຸກໍສູສີກັບເຈົ້າແຫຼະ. ບ້ານຫ້ວຍຍືງ. ຫ້ວຍຍືງ. ແລ້ວບໍ່ຈັກດອກ ລາວຢູ່ໄກ. ອໍ ລາວກັບສາວຫວຍໃຜງາມກວ່າກັນ? ວ້າ ດີແລ້ວ. ອຸ້ຍ ອັນນັ້ນມັນຢາກດຳຫັ້ນນະ. ງາມຄົນລະແບບ. ໂອ້ຍ ນ້ອງຫວຍງາມແບບໜຶ່ງເວີຍ ນ້ອງໄກ່ນ້ອຍນະງາມແບບໜຶ່ງ. ເມຍກົກ ຢູ່ບ້ານດຽວກັນນະປະ ຂ້ອຍປະມັນຫັ້ນນະ. ໄປຕິດອີນາຍອ້ອຍ ແລ້ວກໍປະອີນາຍໂຫຍ ສຸດທ້າຍອີນາຍອ້ອຍມາປະຂ້ອຍ ໄປແບງຢູ່ພຸ້ນ. ອີນາຍໂຫຍວ່າ ສາທຸ ອ້າວ ມັນຍັງຕິດກັນແລ້ວບາດ ຄືຄວາມເກົ່າແຫຼະ ຂ້ອຍຕອບ ຢ່າຊອກຫາໃໝ່ ແມ່ຍິງໃນໂລກຍັງຫຼາຍ. ບໍ່ໄດ້ແຈກເຟສບຸກໃຫ້ຜູ້ສາວບໍ່? ເວົ້າລະ 100 ລ້ານ ລາວຊິໃຫ້ແຈກ ລາວຊິ ເອົາໃຫ້ເຂົາເລີຍ ເອົາໃນລົດນະ ຂີ່ໄປຂ້າງລົດນະ. ໄດ້ບໍ່? ແມ່ນ ນີ້ ນີ້ລົດນີ້. ລາວໄປສົ່ງ ກັບບໍ່ເຮົາວັນນີ້? ກັບເນາະ ຮັກສາໄວ້ເດີເຈ້ເລກເດີ. ຂີ່ລົດໄປເລີຍ. ພາເຈ້ເລກຮັກສາໄວ້ ມັນຖືກເຮົາມາຮັບເງິນໂລດແລ້ວມື້ອື່ນນີ້ ຮັບເງິນຢູ່ທະນາຄານແລ້ວ ແຕ່ງໂຕເທ່ໆຫຼໍ່ໆໄດ໋ ມາຮັບເງິນມື້ອື່ນໄດ໋. ໂອ້ ຮະ ໄດ້ແຕ່ທີ່ນອນຫົວໂລດແລ້ວ. ແມ່ນ ເຫັນບໍ່? ຈີບເຊົ້າພ້ອມ. ນີ້ຕຳລານີ້. ໂອເຄ ກັບເຮົາບັດນີ້ ຕຳລານີ້. ໂອເຄ ຊິໄດ້ກັບແລ້ວ ແຕ່ງໂຕງາມໆເດີ ມື້ອື່ນເດີ ງາມກວ່ານີ້ຈັກ 10 ເທົ່າອີກ. ມື້ນີ້ກໍງາມຢູ່ແລ້ວ ແຕ່ວ່າງາມກວ່ານີ້ອີກ. ມື້ອື່ນຕຽມໄປຮັບເງິນຢູ່ທະນາຄານນຳສູ່ຂ້ອຍ 400 ລ້ານ. ຢ້ານບໍ່ໄປ ລາວເວົ້າຊື່ໆ. ໂອ້ ລາວໄປແລ້ວ 10 ລ້ານພຸ້ນ. ໄປ 10 ລ້ານ. ໄດ້ຕິບ 10 ລ້ານ ລາວໄປແລ້ວເນາະ. ເຈົ້າເຮັດຫຍັງ 10 ລ້ານ? ຂ້ອຍຈະຖາມເຈົ້າ ຂ້ອຍໃຫ້ຢູ່ແລ້ວ ມື້ອື່ນຖືກຢູ່ແລ້ວນະ. ໂອ້ ສົມມຸດໄດ້ອີ່ຫຼີ 10 ລ້ານນີ້ ລາວຊິຊື້ເຄື່ອງ ແມ່ຍິງບໍ່ມີຫຍັງ ລາວມີແຕ່ຊື້ເຄື່ອງຂອງ. ເກັບໄວ້ກໍມີ ບາງເທື່ອລາວຊິເກັບອອມໄວ້ແຕ່ງຜົວກໍມີ. ຊິບ້າບໍ່ ໃຫ້ແຕ່ງຜົວ ບໍ່ມີໃນປະຫວັດສາດ ມີແຕ່ຜົວແຕ່ງເມຍ. ໄປກັບຄ່ຳແລ້ວເຮົາບັດນີ້. ກັບ ກັບ ກັບກ່ອນເດີນ້ອງໄກ່ນ້ອຍເດີ. ກັບ. ໂດຍ ສະບາຍດີ. ຢາກກິນເຂົ້າແດ່. ມື້ໜ້າຈະມາອຸດໜູນໃໝ່. ບັນຍາກາດຍາມຄ່ຳ ຕອນນີ້ເວລາ 17 ໂມງ ເຮີ້ຍ 19 ໂມງ ຢູ່ທີ່ໜ້າຕະຫຼາດເມືອງເຊໂປນ ແຂວງສະຫວັນນະເຂດເນາະ. ຕິດຕາມເສັ້ນທາງການເດີນທາງຂອງບ່າວລັດ ແລະ ພໍ່ຕູ້ບຸນແກັບໄດ້ໃນວິດີໂອຖັດໄປເນາະ. ສຳລັບວິດີໂອນີ້ເດີນທາງກັບໝູ່ບ້ານກ່ອນ ພຸ້ນແຫຼະ ຢູ່ບ້ານນອກ ພາກພູພາກນັ້ນພຸ້ນແຫຼະ.